ຕຳທະເລທຸກຄົນ ໃສ່ໝາກເຜັດ ໃສ່ແປ້ງນົວ ໃສ່ນ້ຳຕານ ໃສ່ຫົວກະທຽມ ຕຳ ຕຳໃຫ້ມັນເຂົ້າກັນ ຕຳໃຫ້ມັນແຫຼກ ແຫຼກໄດ້ປະມານນີ້ກະໄດ້ແລ້ວ. ໃສ່ນ້ຳປາ ໃສ່ປາແດກ ໃສ່ໝາກເລັ່ນ ຊອຍໃຫ້ມັນເປັນປ່ຽງເປັນປ່ຽງ ໝາກເລັ່ນໃຫ້ມັນໜ້າແຊບ. ໃສ່ໝາກນາວ ບີບນ້ຳໝາກນາວໃສ່ ແລ້ວກະໃສ່ເປືອກມັນພ້ອມ ແລ້ວກະຕຳ ຕຳ ຕຳຄົນໆໃຫ້ມັນເຂົ້າກັນ ແລ້ວເຮົາກໍເອົາປາໝຶກ ກຸ້ງ ປາແຊວມອນລົງໄດ້ເລີຍ. ແລ້ວເຮົາກໍເອົາບ່ວງຄົນໆໆໃຫ້ມັນເຂົ້າກັນ. ຂັ້ນຕອນສຸດທ້າຍກະຄືເອົາສາລີມາລົງໃສ່. ການຕຳທະເລຂອງເຮົາກະຈະປະມານນີ້. ຄົນໃຫ້ມັນເຂົ້າກັນກະຖືວ່າແມ່ນແລ້ວແລ້ວ.